ໂມ ທຳມັງ ນະມັດສາມິ. ອິມິນາ ສັກກາເຣນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ປາຊາເນ ອາເນ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ຕັດສະ ພະຄະວະໂຕ ອະຣະຫະໂຕ ສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດ ສະ. ເມດຕັນຈະ ສັບພະໂລກັດສະມິງ ມານະສຳພະວະເຍ ອະປະລິມານັງ ອຸທັງ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຫຼັງຈາກທີ່ໃສ່ບາດແລ້ວເນາະ ອຸນາກະຊິຈ່ອງຂະໜົມ ຈ່ອງຂະໜົມໄວ້ເນາະ ເພື່ອວ່າຊິໄປໃສ່ໃນທາດຂອງແມ່ເຖົ້າ. ຕອນນີ້ປູນາກໍມາຢູ່ໃນທາດຂອງແມ່ເຖົ້າເນາະ ດຽວເຮົາຊິວາງຂະໜົມ. ຢູ່ໃນທາດນີ້ກໍມີແມ່ເຖົ້າ ແລ້ວກໍລຸງເນາະ. ຫຼັງຈາກທີ່ໃສ່ບາດແລ້ວເນາະ ເຮົາກະຊິຈົ່ງຂະໜົມກົ້ນຂັນໄວ້ ເພື່ອເຮົາຊິມາວາງໃຫ້ຍາດພີ່ນ້ອງເຮົາທີ່ເພິ່ນລ່ວງລັບໄປແລ້ວຫັ້ນເນາະ. ອັນນີ້ກະເປັນວັດທີ່ມີເຖົ້າກະດູກຂອງແມ່ເຖົ້າ ແລ້ວກະລຸງຂອງປູນາຢູ່ໃນນີ້ເນາະ. ປະ ດຽວເຮົາຊິພາຊົມວັດໜ້ອຍໜຶ່ງ ແລ້ວກະຈຶ່ງຄ່ອຍກັບເນາະ. ສະບາຍດີ. ຫຼັງຈາກທີ່ກັບມາແຕ່ໃສ່ບາດເນາະ ຮົາກໍລົງຕະຫຼາດແຫຼະ ໄປຊື້ໄກ່ ຊື້ໄກ່ລາດ. ເຮົາຊິປີ້ງໄກ່ລາດກັບປົ່ນປາດຸກ. ນີ້ກຳລັງຂົ້ວປາດຸກຢູ່ ປາດຸກນາ. ອັນນີ້ຄືປາດຸກນາເນາະ. ກະເຮົາຊິໜຶ້ງຜັກ ດຽວຖ້າແມ່ຂົ້ວປາດຸກນາກ່ອນ ຈຶ່ງເອົາຜັກມາໜຶ້ງ. ຜັກກໍມີ ອັນນີ້ໝາກແຂ້ງ ແລ້ວກະໜໍ່ຂ່າ ຍອດຂ່າ ໜໍ່ຂ່າ ແລ້ວກະມີຜັກບົ້ງ. ເຮົາຊິໜຶ້ງກິນກັບປົ່ນ. ຕົ້ມອີ່ແມ່ ແລ້ວກໍຊິໃສ່ອັນໝາກຂາມກັບຫົວສີໄຄ. ໃສ່ເລີຍ. ໃສ່ປາດຸກລົງໄປແລ້ວ. ໄປເບິ່ງໄຟເຮົາກ່ອນ. ຖ່ານເຮົາກະ ເຕົາຖ່ານເຮົາມັນກໍບໍ່ຢາກຕິດປານໃດ ເພາະວ່າເຕົາມັນປຽກຝົນເນາະ. ໝໍ້ຄັງນີ້ກໍຢາກດຳແດ່ເດີ ມັນເປັນທຳມະດາຢູ່ແລ້ວ. ອັນນີ້ເຮົາຊິກິນກັບປົ່ນປາດຸກ. ອຸ້ຍ ໂອ້ຍ ເບິດນ້ຳມັນກຸກເລີຍເດີ ຜູ້ໃດໄປຕະຫຼາດຊື້ນີ້ເດີ. ຜັກເຮົາ ແມ່ໃສ່ປາແດກແລ້ວເນາະ. ເອີ ໄດ້ໃສ່ຊອດ ຊອດຫຍັງແມ່? ຊອດອັນນັ້ນໝົດ ແຕ່ວ່າຊອດໂຕອັນຂອງແມ່ ແມ່ນະ. ຊອດຫອຍຕາເດັກສົມບູນ ໃສ່ນ້ຳມັນຫອຍ. ໃສ່ລົດດີ. ອັນນີ້ເຮົາເອົາໝາກເຜັດໄປຈີ່ແລ້ວເນາະ. ເອີ ຮອດນະ. ໝາກເຜັດກະມີຮາກຜັກຊີໜ້ອຍໜຶ່ງເນາະ. ດຽວເຮົາຊິມາປົ່ນກັນ. ຄ່ອຍໆນະ. ແຊບຂະໜາດກັບປາດຸກນາ. ມັນນົວ ມັນ ເຮົາຊິໃສ່ນ້ຳຕົ້ມອັນນີ້ເນາະ ນ້ຳຕົ້ມ ເຮົາຕົ້ມປາ. ແຊບ. ແຕ່ວ່າເອົານີ້ຖ່າຍໜຶ່ງຜັກສຸກເນາະ ຜັກເປັນໄດນະ ຜັກຍັງບໍ່ສຸກນະ ຜັກຍັງບໍ່ສຸກ ໜຶ່ງຜັກໜຶ່ງ. ເຫຼືອງກອບເລີຍ. ເມື່ອຄືນນີ້ຝົນຕົກເນາະ ຝົນຕົກຟ້າເຫຼື້ອມ ສານ້ຳເຮົາກະກັບຄືນມາອີກ ແດດແຮງມື້ນີ້. ປີ້ງໄກ່ເຮົາກະສຸກແລ້ວ ປີ້ງໄກ່ລາດ ຍັງອີກສ່ວນທີ່ເຫຼືອເນາະ ປີ້ງປະໄວ້ ແຕ່ວ່າຕອນນີ້ເຮົາຊິໄປກິນເຂົ້າກ່ອນ. ຜັກເຮົາກະມີຜັກບົ້ງ ໝາກແຂ້ງ ແລ້ວກະໜໍ່ຂ່າ. ເຮົາຊິກິນກັບແຈ່ວປາເນາະ ຕອນນີ້. ນີ້ຂອງກິນເຮົາກະແລ້ວແລ້ວ ມີ ປົ່ນປາດຸກ ໜຶ້ງຜັກ ແລ້ວກະປີ້ງໄກ່ລາດນະ ຜັກກະມີຢູ່ສອງສາມຢ່າງ. ມາເດີ ກິນເຂົ້ານຳກັນເດີ. ກິນນ້ຳແຂງໃສ ຮ້ານອາຫານປ້າ ຮ້ານປ້າຊິນນີ້ລາວຂາຍຫຼາຍຢ່າງ ຂາຍຂະໜົມເດັກນ້ອຍ ມີຂະໜົມຫຼາຍຢ່າງເນາະ. ປ້າຊິນເປີດຮ້ານນີ້ບໍ່? ເອີ ເປີດຢູ່. ຊິມີນ້ຳແຂງໃສບໍ່? ກ່ອນຍັງບໍ່ທັນມາ ຍັງສັ່ງຕອນນີ້ ຕອນແລງເດ້ ຕອນແລງບໍ? ມີໄຟສາຍ ລູກຖີບ ກັບປືນ ອັນນີ້ເນາະ ຂອງຫຼິ້ນເດັກນ້ອຍຫຼາຍຢ່າງ ມີລາຍສັກອີກ ຂະໜົມຂະແໜມ ແລ້ວກະຫອຍຕ້ອງແຕ່ງ. ດຽວຊື້ໄດ້ໝາກໂມໄປກິນກ່ອນ. ຈັກໜ່ອຍກໍເອົານ້ຳກ້ອນມາ. ເອີ ນ້ຳແຂງໃສ ລາວຍັງບໍ່ມີນ້ຳກ້ອນເນາະ. ຫາກະມາແຕ່ຮ້ານປ້າຊິນເນາະ ລາວບໍ່ໄດ້ອັນນັ້ນ ມີນ້ຳກ້ອນ ກໍເລີຍບໍ່ໄດ້ກິນນ້ຳແຂງໃສຊ້ຳ. ກໍຕອນນີ້ກໍຊິຂໍລາທຸກຄົນໄປເທົ່ານີ້ກ່ອນເນາະ. ຂອບໃຈທຸກຄົນເນາະທີ່ເຂົ້າມາເບິ່ງ ຂອບໃຈທຸກຄົນທີ່ເຂົ້າມາເບິ່ງ ຂອບໃຈທຸກຄົນທີ່ມາຕິດຕາມໃຫ້ກຳລັງໃຈເນາະ. ໃຜມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ແດ່ເດີ. ຕອນນີ້ຂໍລາທຸກຄົນໄປເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.